ເອົາ ຂໍອະນຸຍາດເວົ້ານຳຊະໜ້ອຍໜຶ່ງເນາະ ກັບເດັກນ້ອຍທີ່ຍົກນິ້ວກາງໃສ່ນະ ພີ່ນ້ອງທາງຝັ່ງໄທມາແຈກຂະໜົມໃຫ້ຫັ້ນເນາະ ຊຶ່ງເບິ່ງແລ້ວກະມັນກະເຮັດໃຫ້ເສຍພາບພົດພາບລັກເດັກນ້ອຍນະ ຂອງ ສປປ ລາວ ຫຼາຍເຕີບນະ. ຊຶ່ງກ່ອນໜ້ານັ້ນກະມີເດັກນ້ອຍທີ່ໃສ່ຊຸດນັກຮຽນຍົກນິ້ວກາງໃສ່ນັກທ່ອງທ່ຽວຊາວໄທຄືກັນນະ. ແລ້ວບັງເອີນມີຄອມເມັນນີ້ນະ ຂ້ອຍຂໍອະນຸຍາດອ່ານໃຫ້ຟັງຊະເດີ ແຕ່ຂ້ອຍຈະບໍ່ເອົາຂຶ້ນນະ. ລາວບອກວ່າ ຂ້ອຍເອງກໍຢາກຝາກເຖິງຄູອາຈານທີ່ຢູ່ໂຮງຮຽນເບິ່ງຄືນແດ່ ເພາະຫຼານຂ້ອຍອາຍຸ 5 ປີປາຍກໍເປັນແບບນີ້ຄືກັນ ຫຼືວ່າເປັນນຳໝູ່ນະ. ຄືເລື່ອງນີ້ນະ ຈະໄປໂທດແຕ່ໂຮງຮຽນມັນກໍບໍ່ໄດ້ ເພາະເດັກນ້ອຍມັນບໍ່ໄດ້ຢູ່ໃນແຕ່ໂຮງຮຽນ ມັນຕ້ອງຢູ່ກັບພໍ່ກັບແມ່ພ້ອມນະ. ແລະ ອີກຢ່າງໜຶ່ງ ເດັກນ້ອຍໃນ ສປປ ລາວ ສ່ວນຫຼາຍຈະລ້ຽງລູກກັບໂທລະສັບນະ ຢູ່ກັບໂລກອອນລາຍ ແລະ ກໍບໍ່ໄດ້ມີການຄວບຄຸມນະວ່າເຂົາຕ້ອງເບິ່ງແຕ່ເລື່ອງນີ້ເລື່ອງນີ້ນະ ຊຶ່ງບໍ່ໄດ້ມີການອະທິບາຍຈາກຜູ້ໃຫຍ່ເລື່ອງທີ່ເຂົາໄດ້ໄປພົບເຫັນຢູ່ໃນໂລກອອນລາຍວ່າເຂົາຫັ້ນສື່ເຖິງຫຍັງ ການໂຊນິ້ວກາງໃສ່ຫັ້ນນະ. ເລື່ອງນີ້ນະ ມັນຕ້ອງມີການບອກສອນຈາກຜູ້ໃຫຍ່ ຄົນໃນຄອບຄົວນະ ຊຶ່ງໂຮງຮຽນກໍຕ້ອງ ແນ່ນອນວ່າເຂົາກໍຕ້ອງມີການສອນເລື່ອງມາລະຍາດເພີ່ມຂຶ້ນມານະ ເພາະວ່າເດັກນ້ອຍມັນເປັນຜ້າຂາວເນາະ ເຮົາຈະໄປຖິ້ມໄປໂທດໃສ່ວ່າ ມັນດື້ ມັນຈັ່ງຊັ້ນຈັ່ງຊີ້ນະ. ເດັກນ້ອຍທຸກຄົນມີຄວາມດື້ນະ ແຕ່ຄວາມດື້ຂອງເດັກນ້ອຍທຸກຄົນນັ້ນ ຖ້າເກີດວ່າເຮົາບອກສອນນະ ອະທິບາຍໃຫ້ເຂົາຟັງວ່າສິ່ງທີ່ເຂົາເຫັນຊູນິ້ວກາງຫັ້ນມັນຄືຫຍັງ ແລະ ມັນເປັນສິ່ງທີ່ບໍ່ດີ ເດັກນ້ອຍທີ່ໜ້າຮັກມັນບໍ່ຄວນເຮັດກັນຈັ່ງຊີ້ນະ. ເຮົາພະຍາຍາມອະທິບາຍໃຫ້ເດັກນ້ອຍເຂົ້າໃຈ ມັນຈະເຂົ້າໃຈໄດ້ນະ. ແລະ ການເວົ້າຄຳວ່າທີ່ບໍ່ມ່ວນໃສ່ນັກທ່ອງທ່ຽວນະ ການທີ່ເຂົາມາແຈກຂະໜົມໃຫ້ ແທນທີ່ຈະເປັນການຍົກມືໄຫວ້ຂອບໃຈເຂົາ ແຕ່ກັບໄປຍົກນິ້ວກາງໃສ່ ອັນນີ້ມັນກໍບໍ່ສົມຄວນເຮັດນະ. ອັນເບິ່ງແລ້ວກະຄືມັນກະເຮັດໃຫ້ເສຍພາບພົດພາບລັກເດັກນ້ອຍໃນ ສປປ ລາວ ນະ. ເຂົາກະຈະເບິ່ງວ່າ ໃນເມື່ອມີແບບນີ້ອອກມານະ ເຮົາກໍຕ້ອງຕັກເຕືອນນະ ເພາະວ່າໂລກອອນລາຍທີ່ເດັກນ້ອຍຫັ້ນມັນເບິ່ງຫັ້ນນະ ມັນບໍ່ໄດ້ຮູ້ໃດ ເພາະຜູ້ໃຫຍ່ຫັ້ນບໍ່ໄດ້ອະທິບາຍ ແລະ ເດັກນ້ອຍມັນກໍບໍ່ທັນໄດ້ເຂົ້າເຖິງໂລກອອນລາຍທີ່ສິ່ງທີ່ເຂົາພົບເຫັນ ຫຼື ເຫັນຢູ່ໃນນັ້ນນະ ມັນຄືຫຍັງນະ. ພຽງແຕ່ວ່າມັນເຫັນ ໂອ້ ເຂົາເຮັດມັນເທ່ດີບໍ່ ມັນອັນນີ້ບໍ່ ເຮັດຕາມເຂົານະ. ຖ້າເກີດມີການບອກສອນກັນໄປ ອະນາຄົດມັນກໍດີຂຶ້ນແນ່ນອນນະ. ແລ້ວກະສຳລັບຫຼານຂອງເຈົ້ານະ ຖ້າເຮັດແບບນັ້ນນະ ເຈົ້າຄວນຈະອະທິບາຍໃຫ້ເຂົາຟັງ ຄວນບອກເຂົານະ. ເດັກນ້ອຍທຸກຄົນຄືເຂົາບໍ່ໄດ້ຮູ້ເລື່ອງຕົ້ນປາຍສາເຫດມາ ແຕ່ວ່າຖ້າເກີດວ່າເຂົາພົບເຈີ ຫຼື ເຂົາເຮັດແບບນັ້ນ ເຮົາເຕືອນເຂົາ ສອນເຂົາ ບອກເຂົານະ ເຂົາຈະຮູ້ເອງນະ. ນັ້ນແຫຼະນະ. ແລ້ວກະຄົນທີ່ເປັນຄົນໃນຄອບຄົວຕ້ອງເບິ່ງແຍງດູແລໃກ້ຊິດນະ ພະຍາຍາມຢ່າໃຫ້ລູກຢູ່ກັບໂລກອອນລາຍຫຼາຍ. ຖ້າເກີດວ່າເດັກນ້ອຍຢູ່ກັບໂລກອອນລາຍນະ ຢູທູບເອີຍນະ ເຟສບຸກເອີຍນະ ຫຼືວ່າຕໍ່ໆເອີຍເນາະ ຊຶ່ງພວກເຂົາເວລາລ້ຽງລູກບໍ່ຢາກເອົາໃຈໃສ່ ມີແຕ່ເອົາໂທລະສັບເບິ່ງ ໃຫ້ເບິ່ງຫັ້ນນະ. ຈັກເຂົາເຫັນຕົວຫຍັງຕົວຫຍັງ ເຂົາກໍຈົດຈຳມາ. ເດັກນ້ອຍມັນຈະຈຳພາບໃນສະໝອງ ຈຳເຂົ້າໄປໃນນີ້ ແລ້ວກະໄປເຮັດສະແດງອອກນັ້ນແຫຼະນະ. ຈະໄປໂທດຄູຝ່າຍດຽວກໍບໍ່ໄດ້ ມັນຕ້ອງໂທດໂຕຄົນໃນຄອບຄົວພ້ອມນະ ເດີນະ. ລ້ຽງລູກ ໃຫ້ເວລາກັບເຂົາ ຢ່າເອົາແຕ່ເວລາຖິ້ມໂທລະສັບໃຫ້ເຂົາເບິ່ງນະ. ນັ້ນແຫຼະ ຍຸກທຸກມື້ນີ້ມັນເປັນຍຸກອອນລາຍເນາະ ເຂົາເຂົ້າເຖິງໄດ້ງ່າຍໄດ້ໄວນະ. ຕັດສິນໃຈຫ້າມສອນລູກນະ ໃນການທີ່ຈະເອົາໂທລະສັບໃຫ້ເຂົາເບິ່ງ ຈຳກັດເວລາເບິ່ງຂອງເຂົານະ ແລ້ວກໍຕ້ອງເບິ່ງໃນຊ່ວງທີ່ເຂົາຫຼິ້ນໂທລະສັບວ່າເຂົາເບິ່ງຫຍັງນະ. ຢ່າປ່ອຍໃຫ້ລູກຢູ່ກັບໂທລະສັບຫຼາຍເກີນໄປ ຈະເຮັດໃຫ້ເຂົາເສຍນິໄສ ແລ້ວກໍຈະເຮັດໃຫ້ເຂົາຫັ້ນນະ ຈຳຈື່ໃນສິ່ງທີ່ບໍ່ດີທີ່ເຂົາເຫັນມາ ເອົາມາໃຊ້ກັບຄົນໃນຄອບຄົວ ແລະ ຄົນລອບຂ້າງ ຫຼືວ່າໃຜກໍຕາມແຕ່ ຢ່າງເຊັ່ນນີ້ແຫຼະ ຍົກນິ້ວກາງນີ້ແຫຼະເດີນະ.